ນີ້ແມ່ນຈຸດນ້ຳຂອງຢູ່ບໍລິເວນທ່າວັດຈັນ ຈຸດຜາມໄຊຊ່ວງເຮືອຫັ້ນເນາະ. ເຮົາເຫັນທີ່ວ່ານ້ຳຂອງກໍຂຶ້ນມາສູງຫຼາຍເດ້. ທຳມະດາເບິ່ງຕາຝັ່ງນີ້ລົງໄປອີກຫຼາຍຂັ້ນ ເຊັ່ນວ່າຂັ້ນໄດຈຸດນີ້ນີ້ ແມ່ຕູ້ນີ້ລາວກໍໄດ້ມາຕຶກກະດຸ້ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຕຶກກະດຸ້ງຢູ່ຂັ້ນທີຫ້ານະ. ຜູ້ໃດຈື່ວ່າລົງໄປລຸ່ມມັນມີຈັກຂັ້ນນີ້ ກໍລົງໄປຈົນເມື່ອຍໝົດເດ້. ຖືວ່ານ້ຳຂອງຂຶ້ນຫຼາຍ ນ້ຳເໜືອນີ້ກຳລັງລົງມານະ. ຕາມຂໍ້ມູນກໍວ່ານ້ຳເລີ່ມລົງແລ້ວນະ ແຕ່ວ່າປັດຈຸບັນນີ້ຮູ້ສຶກວ່າມັນເລີ່ມຂຶ້ນມາຕື່ມອີກ. ແຖວທີ່ແມ່ຕູ້ຕຶກກະດຸ້ງຢູ່ນີ້ ແມ່ຕູ້ວ່ານ້ຳຂຶ້ນຫຼືນ້ຳລົງຕອນນີ້? ຂຶ້ນຫວາ? ໂອ້ ມັນຂຶ້ນໄວບໍ່ນະຕູ້? ຕອນຢ່ອນຂານີ້ ເຈົ້າຢູ່ນີ້ຈັກຊົ່ວໂມງແລ້ວ? ຢ່ອນຂາຕອນນັ້ນຢູ່ເຄິ່ງແຄງ. ຢູ່ເຄິ່ງແຄງ. ເຈົ້າມາແຕ່ຕອນຈັກໂມງ? 10 ໂມງ 11 ໂມງ? 10 ໂມງ. 10 ໂມງເນາະ ຢູ່ເຄິ່ງແຄງ ຂຶ້ນມາເກືອບຫົວເຂົ່າແລ້ວ ຍັງອີກ 10 ເຊັນຮອດຫົວເຂົ່າ. ເດ້ ກະດຸ້ງ ໄດ້ຫຍັງສ່ວນຫຼາຍ? ໄດ້ກຸ້ງ ໄດ້ປາ ປານ້ອຍ. ຕົ້ນໄມ້ຕົ້ນນີ້ກໍແມ່ນຈຸດຜາມໄຊຊ່ວງເຮືອຫັ້ນແຫຼະເນາະ ບ່ອນເສັ້ນໄຊ ມັນເຂົ້າເສັ້ນໄຊ ເຊິ່ງປົກກະຕິຂັ້ນໄດນີ້ກໍຊິລົງໄປອີກຫຼາຍຂັ້ນເດ້. ອັນນີ້ຂ້າພະເຈົ້າຢູ່ຂັ້ນທີຫ້າ ຍັງອີກປະມານ 10 ເຊັນ ກໍຊິຂຶ້ນຮອດຂັ້ນທີຫ້າແລ້ວເດ້ ນ້ຳນີ້ເດ້. ນີ້ຈຸດທ່າວັດຈັນເດີພີ່ນ້ອງເດີ. ຈຸດນັ້ນກໍເປັນຈຸດສວນສະໜຸກເນາະ ຊິງຊ້າສະຫວັນ. ດຽວນີ້ນີ້ກໍເປັນໂຕເປັດ ໂຕຫົງ ໂຕຫຍັງໃຫ້ເດັກນ້ອຍຂີ່ນີ້ ກໍແມ່ນໄດ້ເອົາເຊືອກລ່າມໄວ້ເດ້ ເຊືອກລ່າມລອຍໄວ້ເດ້. ຖືວ່າຂຶ້ນສູງເຕີບ ແຕ່ວ່າຕາມການລາຍງານຂອງອຸຕຸນິຍົມອຸທົກກະສາດກໍບອກວ່າຝົນນີ້ຊິຕົກຮອດວັນທີ 30 ເນາະ. ມື້ນີ້ຂ້າພະເຈົ້າມານີ້ກໍແມ່ນວັນທີ 29 ນະ 29 ຝົນຊິເຊົາ ແຕ່ວ່ານ້ຳຢູ່ທາງເໜືອມັນເລີ່ມລົງມາຢູ່ເນາະ. ມື້ນີ້ກໍແດດແລ້ວນະ ຖືວ່າເປັນຈັ່ງບຸນ ຟ້າແດດແລ້ວ ເຮັດໃຫ້ຖະໜົນຫົນທາງກໍຊິແຫ້ງແລ້ວ ນ້ຳກໍຊິຫຼຸດລົງ ນ້ຳຖ້ວມຢູ່ເຂດບ້ານຫ້ອມ ຖິ່ນເພຍ ຫາດຊາຍຟອງ ລົງໄປປາກງື່ມພຸ້ນ ກໍເນື້ອທີ່ນາຂອງປະຊາຊົນຫຼາຍບ້ານ ເນື້ອທີ່ສວນ ລ້ຽງສັດ ເນື້ອທີ່ທຳການຜະລິດແຫຼະນະ ກໍຖືວ່າຖ້ວມຫຼາຍນະ. ເຕືອນໃຫ້ພໍ່ແມ່ພີ່ນ້ອງມີສະຕິນຳກັນເດີ ຜູ້ຢູ່ແຄມນ້ຳ ໃຫ້ຢູ່ໃຫ້ມີສະຕິນະ ຕິດຕາມຢ່າງບໍ່ຂາດສາຍເດີ.